ຕໍ່ໄປຈະແມ່ນເລື່ອງຂອງການສາກ, ຈະມີການຈ່າຍໄຟເຂົ້າ ແລະກະຈ່າຍໄຟອອກ. ສຳລັບການຈ່າຍໄຟເຂົ້າ ຈະມີການຕັ້ງຄ່າລິມິດການສາກຕາມທີ່ເຮົາຕ້ອງການ ວ່າຢາກໃຫ້ຢຸດຢູ່ທີ່ຈັກເປີເຊັນ. ປົກກະຕິແລ້ວລົດໂມນາຈະໄປທີ່ 100% ເລີຍ ແລ້ວກະຕັ້ງຄ່າໃຫ້ເປີດເປັນປົກປ້ອງແບັດເຕີຣີໄວ້. ສຳລັບມາດຕະຖານການສະແດງຜົນຕົວນີ້ CLTC ແມ່ນມາດຕະຖານທີ່ຈາກໂຮງງານເລີຍເນາະ. ມາດຕະຖານຕົວນີ້ຈະແລ່ນໄດ້ 515 ກິໂລແມັດ, ສ່ວນຕົວນີ້ແມ່ນເທສໃນຄວາມໄວຕ່ຳ, ແຕ່ຖ້າເປັນມາດຕະຖານຂອງທາງຢູໂຣບ ເພິ່ນຈະເທສໃນຄວາມໄວສູງ. ສະນັ້ນ ມາດຕະຖານ WLTP ນີ້ຈະເປັນ 420 ກິໂລແມັດ. ຖ້າທ່ານແລ່ນຄວາມໄວສູງ ແນະນຳໃຫ້ໃສ່ຕົວນີ້ເພື່ອຄວາມແມ່ນຢຳໃນການຂັບຂີ່, ການຄຳນວນໄລຍະທາງຕ່າງໆ. ສຳລັບຟັງຊັນຕໍ່ມາຄືລະບົບຄວບຄຸມອຸນຫະພູມຂອງແບັດເຕີຣີກ່ອນສາກ. ອັນນີ້ສຳລັບບາງປະເທດແມ່ນຕ້ອງໄດ້ເປີດ ເພາະວ່າມັນເປັນປະເທດທີ່ຮ້ອນເກີນໄປ ຫຼືວ່າໜາວເກີນໄປ, ແຕ່ສຳລັບປະເທດລາວແມ່ນບໍ່ຈຳເປັນຕ້ອງໃຊ້ຕົວນີ້. ແລ້ວກະຟັງຊັນຕໍ່ມາຄື Power Supply ເນາະ ຄືການຈ່າຍໄຟໃຫ້ຂ້າງນອກເນາະ. ເຮົາສາມາດຕັ້ງລິມິດໄວ້ໄດ້ວ່າການຈ່າຍ V2L ບໍ່ ຫຼືເອົາໄຟອອກໃຊ້ນອກລົດ ຫຼືການສາກອຸປະກອນຕ່າງໆ ຈະໃຫ້ຢຸດລົງເມື່ອໃດ. ຖ້າເຮົາຖະໜອມແບັດເຕີຣີເຮົາ ກໍຈະໃຫ້ຢຸດທີ່ປະມານ 70% ຂຶ້ນໄປ, ແຕ່ຖ້າຄັນເຮົາຢູ່ໃກ້ກັບຈຸດສາກ ເອົາໄວ້ທີ່ 20% ກໍໄດ້.